ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ນັ້ນມາງານແຕ່ງເນາະ ຄັນພາສາລາວລະວ່າງານດອງ ພາສາໄທລະວ່າງານແຕ່ງ. ມື້ນີ້ນະມາ ພີ່ໄດ້ບ້ານບຶງຫວ້າ ພີ່ໄດ້ບ່ອນຕົວເອງເຄີຍໄປຕຶກປາ. ທຳມະດາມັນ 4 ໂມງເພິ່ນເຮີມານະ ຂ້ອຍມັນມາກ່ອນ ມັນຫູຕາມັນບໍ່ເຍີະດີ ມາຄ້ຳມາຄູນເພິ່ນ. ອັນນີ້ເຈົ້າພາບໃຫຍ່ ເພິ່ນກໍໄດ້ເຈົ້າພາບ ກໍດີມົກດີໃຈເພິ່ນຮອດເນາະ. ກໍຢ່າລືມກົດຊັບສະໄຄຣບ໌ ກົດກະດິ່ງໃຫ້ຜູ້ຂ້າແດ່ເດີພີ່ນ້ອງເດີ. ມື້ນີ້ຫັ້ນມື້ສັນວັນດີເດ້ ມື້ນີ້ນະ ໄດ້ມາເຫັນພີ່ນ້ອງບ້ານບຶງຫວ້າ ເພິ່ນຈັດງານແຕ່ງ ແຕ່ວ່າກຳນົດກໍ 4 ໂມງເພິ່ນວ່າ ເພິ່ນຮອດເຮົາເນາະ ເພິ່ນເອົາຊອງຮອດບ້ານຮອດເຮືອນ ແລ້ວກໍຈຳເປັນໄດ້ມາສົ່ງກ່ອນເດີ. ຂ້ອຍຍອມເດີ ກາງຄືນນີ້ຂ້ອຍມາບໍ່ໄດ້ ແຕ່ເຮືອນຂ້ອຍມານີ້ 2 ຫຼັກກວ່າ 2 ຫຼັກກວ່າກິໂລພວກເຈົ້າ. ນີ້ ມາສົ່ງກ່ອນ ຕອນນີ້ກໍເວລາເທົ່າໃດ 12 ໂມງ ຫຼື ບ່າຍ 1 ເດ້. ພີ່ນ້ອງບ້ານບຶງຫວ້ານີ້ເພິ່ນເຮັດຢູ່ເຮັດກິນເຕັມເດ້. ຢູ່ໃນແຂກຄົນມາເດ້ ຕອນບ່າຍ 1 ບ່າຍ 2 ບ່າຍ 3 ບ່າຍ 4 ນີ້ກໍແຂກຄົນມາແລ້ວນີ້. ປາດໂທ້ ໝໍ້ຕົ້ມພີເລີ ນີ້ກະກະດໍແທ້ນີ້ນະ. ສ່ຳລະກິນເນາະ. ເຈົ້າພາບເພິ່ນຈັດເຕັມເລີຍ ພີ່ນ້ອງເອີຍ. ງານດອງຢູ່ບ້ານບຶງຫວ້າ ເມືອງໄກສອນ ແຂວງສະຫວັນນະເຂດ. ເບິ່ງແດ່ ກຳລັງເຕັມທ່າ ແຂກຄົນມາມື້ແລງຕອນ 4 ໂມງແລງເພິ່ນມານະ. ອັນນະ ຂ້າເອງກໍໄດ້ມາໂຮມຄືກັນ ໄດ້ມາສົ່ງຊອງໃຫ້ເພິ່ນເດ້. ກາງຄືນມາບໍ່ໄດ້ດອກ ຂ້ອຍຍອມແລ້ວ. ໂອ້ຍ ຄັນຍັງໜຸ່ມນະ ນີ້ຕາບໍ່ເຫັນຮຸ່ງ ພໍດີຕົກຈາກຄອງ. ຍອມແລ້ວເດີ. ໂຕໜຶ່ງ ສອງ ສາມ ສີ່ ສີ່ໝໍ້. ປາດໂທ້ ຍອມແລ້ວ ຂ້ອຍກິນຊີ້ນງົວບໍ່ໄດ້ແລ້ວຂ້ອຍນະ. ເພິ່ນເອົາໄປເຮີ ໂອ້ຍ ຢ່າມາເຮີໄດ໋ວ່າ ຄັນປີ້ງປາແລ້ວຊິກິນຢູ່ ຂ້ອຍວ່າແນວນີ້ນະ. ຫວ່ານປາໄດ໋ນີ້ໄດ໋ ມີແມ່ນຫວ່ານໄປເລີຍ ອຸດົມສົມບູນ. ເຈົ້າເນາະ ຂ້ອຍຊິຖ່າຍໃຫ້ພວກເຈົ້າເຮີເບິ່ງເດີ ພວກເຈົ້າເດີ. ຢ່າລືມເດີ ກົດຕິດຕາມເຮີທາງຄລິບຂ້ອຍແດ່. ມາດອງແລ້ວກໍມາຖ່າຍເອົາເດ້ ບ້ານບຶງຫວ້າ ພວກເຈົ້າເບິ່ງແດ່. ເບິ່ງກວ່າມັນບໍ່ໄດ້ຄືເກົ່າເດ້ ທາງບ້ານເຂົານັ້ນນະ. ເບິ່ງກວ່າຫັ້ນນະ ລັດໂລງເພິ່ນປູຢາງໃຫ້ລຽບຮ້ອຍແລ້ວ. ພຸ້ນແຫຼະ ສອດບ້ານທາດໂພນສິມ ບ້ານທາດອີຫັງນະ ບ້ານທາດໂຕອີຫັງນະ. ພຸ້ນລະ ສອດພຸ້ນລະ ບ້ານຫ້ວຍ ບ້ານສົງ ບ້ານພຸ້ນລະ ກ່ຽວໄປພຸ້ນ ທາງພຸ້ນບ້ານຊອກເດີ ດົງທາງນັ້ນນະ. ເບິ່ງເອົາລະພວກເຈົ້າເອີຍ. ສະອອນເຂົ້າໜ້າແຊງເຂົາເດີພວກເຈົ້າເອີຍ. ປາ ຕັ້ງງາມອີ່ຫຼີເນາະຊູ. ອັນໃນຊາດໃນເອີເດ້ ເມື່ອກວ່າຮ້ານອາຫານເຂົານະ ຍັງບໍ່ທັນຄ່ຳນະນີ້. ຫາກຂ້ອຍມາກ່ອນພວກເຈົ້າເອີຍ. ຂ້ອຍມາກ່ອນ ມາສົ່ງຊອງໃຫ້ເພິ່ນ. ຄ່ຳມືດແລ້ວກໍຍອມເດ້ ຕາບໍ່ເຫັນຮຸ່ງ. ມັນເປັນອັນນັ້ນດອກ. ເບິ່ງເດ້ ຮ້ານອາຫານທ່ອງທ່ຽວກັນ ວັນເສົາວັນອາທິດເຂົາກໍຢູ່ພີ້ ຈົນໄດ້ຄ່ຳ ຄ່ຳນີ້ຈົນໄດ້ຄ່ອຍມາ ເຂົ້າມາ. ເບິ່ງເດ້ ພວກເຈົ້າເບິ່ງໃນໜ້າແຊງນະ. ຜູ້ໃດສອດບ້ານຫ້ວຍບ້ານຊອກ ບ້ານອັນນັ້ນ ຜູ້ໃດນີ້ນະ ທາງລົງປາກເຊ ຜູ້ໃດນີ້ນະ. ທຳມະຊາດເມືອງລາວນະ. ບ້ານອັນນີ້ເຂົາເຮັດນາປີບໍ່ໄດ້ເດ້ ແຖວນີ້ນະ ມີແຕ່ເຮັດນາປັງ. ຄັນພາສາໄທລະແມ່ນນາປັງ ພາສາລາວລະນາແຊງ. ມັນເປັນແນວນັ້ນເຈົ້າເອີຍ. ພິລຶກຢູ່ເດເນາະຊູ. ທຳມະຊາດເມືອງລາວ ຊິເວົ້າກັບພີເລີ. ເບິ່ງເອົາແຫຼະ ອູ່ເຂົ້າອູ່ປາແທ້ເດ້ ເມືອງໄກສອນ ຂຶ້ນກັບເມືອງໄກສອນ ບ້ານບຶງຫວ້ານີ້ນະ. ນັບມື້ແລ້ວ ເຂົາຊິພັດທະນາແຖວນີ້ນະ ເປັນແຫຼ່ງທ່ອງທ່ຽວອັນໜຶ່ງໃນນີ້ນະ. ໂຄງການລັດເພິ່ນກໍຊິເຮັດນີ້ ເພິ່ນສ້າງບ່ອນທ່ອງທ່ຽວໂຕນີ້ນະ ບຶງອັນນີ້ນະ ບຶງຫວ້າແຫຼະນີ້ນະ ມີແຕ່ນ້ຳທັງໝົດອັນນັ້ນນະ. ເຈົ້າກໍວ່ານັ້ນເດີ ແນວນັ້ນລະເຈົ້າ ອັນໃນສັດຕາສະອອນເນາະ ໄປກິນດອງແລ້ວຊິເຈົ້າ ກັບມາແຕ່ດອງເລີຍນີ້ນະ ແດດເທັງຟ້າ ຊິເມີແລ້ວ. ໄປກິນດອງເຂົາກໍບໍ່ທັນໄດ້ມາດອກ ເຂົາໄດ້ 4 ໂມງ ຂ້ອຍໄປສົ່ງມັນໄກ ດອງໄກໂພດ. ຍອມລະ ດຶກໆມາຢ້ານ ມານຳທາງກັນນະຊູ. ໂອ້ຍ ເຫັນໃນຄລິບກໍຢ່າລືມເດີ ເທົ່າໃດເຮີກຳລັງເຈີເດີ. ທາງເມືອງລາວ. ດຂະໜາດ ແດດອີ່ຫຼີ ແດດຕະຫຼອດ ເສັງລົດຢຽບເລີຍ ໄດ້ຍິນເສຍງ. ໄປ ໄປໂຕະ ກິນແຕ່ຊີ້ນ ກິນຊີ້ນບໍ່ໄດ້ ປໍ ຂອງຂ້າໝູສາມໂຕ ໝູສາມໂຕ ໝູໂຕໜຶ່ງ. ເຂົາປີ້ງປາ ເຂົາອັນນັ້ນກິນຢູ່ ນີ້ມັນເຂົາຂ້າຄວາຍແລ້ວແຫຼະ ກິນຊີ້ນບໍ່ໄດ້ຢູ່. ປາເນາະ ສຸກກໍໄດ້ນະ ສຸກຄັກ. ເດີ ໄດ້ກິນເດີ ຊີ້ນຂ້ອຍມັນລົມພັດ ອັນນີ້ ຕິດຕາມທາງຄລິບເດີ ເອີຍ ຢ່າລືມຢ່າພາດ. ຮອດທາງໄປເຮືອນກໍ ຮອດທາງໄປເຮືອນກໍແລ້ວ ໂອເຄເດີພີ່ນ້ອງເດີ ຕິດຕາມທາງຄລິບເດີ ຢ່າລືມເດີພີ່ນ້ອງເດີ ຕິດຕາມທາງຄລິບເດີ ຮອດທາງໄປເຮືອນກໍແລ້ວ ຂ້ອຍມາແຕ່ງານແຕ່ງ ພາສາໄທນະ ພາສາລາວລະງານດອງ ເຈົ້າເອີຍ ເດີພີ່ນ້ອງ ຢ່າລືມຢ່າພາດເດີ ໂອເຄ.